ໂອເຄ ສະບາຍດີພີ່ນ້ອງ ມື້ນີ້ເຮົາຊິມາສອນວິທີລັບມີດໃຫ້ມັນຄົມເນາະ ຄົມແລ້ວກະກຣີດສະບາຍ ບໍ່ໃຫ້ກຣີດ ເວລາກຣີດມັນຈະບໍ່ເກາະເນາະ ລັບແບບນີ້ ແລ້ວກະບໍ່ເຂົ້າແກ່ນພ້ອມ. ນີ້ເດ້ ກ່ອນອື່ນເຮົາເອົາຫີນຊາຖູພວກເສດ ພວກຂີ້ສະໜິມເກົ່າເນາະ ເພາະມີດເຮົາຖິ້ມໄວ້ຫຼາຍມື້ ຂັດຂີ້ສະໜິມອອກກ່ອນ ໃຫ້ມັນເລື່ອມໆ ໃຫ້ມັນນຽນໆກ່ອນ. ຖູລົງຂວາງແບບນີ້ເດີ້ ຖູຂີ້ສະໜິມເດີ້. ຄັນເຮົາຖູຊື່ແບບນີ້ ມັນຈະໄດ້ຫີນເຮົາເປັນຄອງເຄິ່ງກາງເນາະ. ກໍເລີຍຕ້ອງໄດ້ຖູແບບນີ້ ເຫັນປະ? ຖູແບບນີ້ແຫຼະ ຖູໄປຈົນໃຫ້ມັນນຽນພຸ້ນລະ ໃຫ້ມັນເຫຼື້ອມໃສປິ້ງ. ໂອເຄ ໄດ້ແລ້ວເນາະ. ບັດນີ້ເຮົາຊິເອົາຫີນມື່ນ ຫຼືວ່າຫີນອ່ອນ ຫີນອ່ອນຖູນຳຫຼັງ. ນີ້ໃສ່ຫີນອ່ອນແລ້ວເດ້ ຫີນອ່ອນຖູນຳຫຼັງ ຫີນອ່ອນຖູ ຖູໄປເລື້ອຍໆ. ແລ້ວເຮົາຮູ້ສຶກວ່າມັນນຽນ ຫຼືວ່າມັນກ້ຽງແລ້ວ ເຮົາກະເລີ່ມເອົາຄົມເນາະ ເລີ່ມເອົາຄົມ ເຮົາຈະຖູສັດລົງທາງໜ້າໜ້ອຍໜຶ່ງເນາະ ຈະເປັນອົງສາຫັກລົງ ຫັກລົງທາງລຸ່ມໜ້ອຍໜຶ່ງ ເພື່ອໃຫ້ມັນໄດ້ຄົມໜ້ອຍໜຶ່ງ. ຢ່າຫັກລົງຫຼາຍເດ້ ຊັ້ນຄົມມັນຈະປີ້ນເດ້. ຫັກລົງໜ້ອຍໜຶ່ງ ເພື່ອໃຫ້ມັນໄດ້ຄົມທາງນອກເນາະ. ຖູແບບນີ້ໃຫ້ມັນປະຈຳປາຍໜໍ່ມັນເລີຍ ແຊັດໆເລີຍ. ຖູແບບນີ້ແຫຼະ ຕອນເວລາດຶງມາບໍ່ຕ້ອງຄົມເດີ້ ຖູໄປຄົມໜ້ອຍໜຶ່ງ ເຮັດມືເບົາໆ ແບບນີ້ແຫຼະ ຖູໄປ. ຖ້າເຮົາຖູແບບນີ້ ຫີນເຮົາຈະເປັນຮ່ອງເຄິ່ງກາງເດ້ ຖ້າຖູແບບນີ້ ເທັກນິກມັນຕ້ອງຖູແບບນີ້. ຄົນອື່ນບໍ່ຮູ້ເນາະ ແຕ່ເຮົາຖູແບບນີ້ ຖູໃຫ້ມັນຂີ້ສະໜິມອອກເອົາຊື່ເນາະ ອັນນີ້ເນາະ. ແລ້ວເຮົາກໍມາຖູເບື້ອງນີ້ ເບື້ອງນີ້ໃສ່ແຮງໄດ້ເດີ້ ເບື້ອງນີ້ເດີ້ ເພາະມັນໜາ. ຖູແນວໃດກໍໄດ້ ເພາະມັນເປັນແປ້ນໜາ. ກໍຈະຖູ ຖູ ຖູ ຖູໂຕນີ້ໃຫ້ມັນຈົນ ໃຫ້ມັນເຫຼື້ອມໆ ແລ້ວຈະ ປານຈະຫັກຫົວລົງແບບນີ້ເນາະ ນີ້ ຫັກເອົາຄົມ ຈະສັດຫົວລົງໄປ ກໍບໍ່ຫຼາຍດອກ ສັດລົງໜ້ອຍໜຶ່ງອົງສາ. ໃຫ້ເຮົາສັງເກດເບິ່ງຈຸດນີ້ ມັນຈະເປັນໂນນໆນະ ໃຫ້ເຮົາຖູເລື່ອນລົງມາຫາໜໍ່ມັນ ນີ້ ຖູໂຕໂນນນີ້ລົງມາຫາໜໍ່ມັນ ໃຫ້ມັນຊ່ວຍແຫຼມລົງມາໃສ່ໜໍ່ມັນ ບໍ່ໃຫ້ມັນເປັນຕຸ້ຍໆເດ້ ໃຫ້ມັນເປັນຊົງລຽວໆນະ. ເຮົາຕ້ອງການໃຫ້ມັນປາຍແຫຼມໆເນາະ ກໍຄືໜໍ່ໃຫ້ມັນແຫຼມໆ ເວລາເຮົາກຣີດມັນຈຶ່ງເຂົ້າໄປຮອດທໍ່ນ້ຳຢາງ ແລ້ວກໍປາຍແຫຼມໆມັນຂີດເຂົ້າໄປ ຢາງມັນຈະອອກດີເນາະ. ລັບວິທີນີ້ ຖູໂຕນີ້ເຂົ້າໄປ ຖູສັດເຂົ້າໄປໃຫ້ມັນຈຳປາຍແຫຼມມັນເນາະ ປາຍໜໍ່ມັນ. ອັນນີ້ຄືກັນ ຖູໃຫ້ມັນສັດເຂົ້າຈຳປາຍໜໍ່. ຈາກນັ້ນເຮົາຖູເທິງນີ້ໜ້ອຍໜຶ່ງ ເພາະບໍ່ໃຫ້ແບບມັນ ທີ່ມັນປີ້ນຂຶ້ນມານະ ສັດອອກໃຫ້ມັນນຽນ. ບໍ່ຕ້ອງຖູ ບໍ່ຕ້ອງໃສ່ແຮງຫຼາຍເດີ້ ໃສ່ແຮງຄ່ອຍໆ ໃສ່ແຮງຫຼາຍມັນຈະຖູທາງເທິງມັນອອກໄປ. ຈາກນັ້ນເຮົາຈະມາເຂົ້າເບື້ອງໃນແລ້ວບັດນີ້ ເຂົ້າເບື້ອງໃນຈະເປັນການຖູຮ່ອງ ຖູຮ່ອງກ່ອນໜ້ອຍໜຶ່ງ ຖູຮ່ອງ ຖູ ຖູຮ່ອງໜ້ອຍໜຶ່ງ ແລ້ວເຮົາຈະມາຖູເອົາໜ້າຮ່ອງທີ່ມັນເປັນຄົມນະ ຖູເຂົ້າໄປເລີຍ. ໂຕນີ້ຖູຊື່ໆ ເຮົາຢາກໃຫ້ປາຍມັນຊື່ປານໃດລະເຮົາຖູໃສ່ມັນເນາະ. ສ່ວນຂ້ອຍຈະໃຫ້ປາຍມັນຊື່ ບາງຄົນກໍມັກອຽງ ບາງຄົນກໍມັກຕັ້ງເນາະ. ຂ້ອຍໃຫ້ມັກຊື່ແບບຕັ້ງສາກເລີຍ. ໂຍ ໂຕນີ້ຈະງັດລົງທາງລຸ່ມໜ້ອຍໜຶ່ງເດີ ເວລາເຮົາຖູໄປ ສັດລົງທາງລຸ່ມໜ້ອຍໜຶ່ງ ເພື່ອເອົາຄົມທາງໜ້າມັນເນາະ. ແຕ່ວ່າມືຈັບຫີນນະ ບໍ່ຕ້ອງໃສ່ແຮງ ໃສ່ແຮງເບົາໆ ເພາະວ່າມັນຄົມຢູ່ແລ້ວ ເພາະເຮົາໃສ່ຫີນຊາແຕ່ງເນາະ. ໂຕນີ້ເຮົາພຽງແຕ່ເຮົາມາປັດໜ້າມັນ ເຮົາເອົາຫີນມືປັດໜ້າມັນໃຫ້ມັນນຽນຫັ້ນນະ. ຖ້າເປັນຄົມຂອງຫີນຊາແລ້ວມັນຈະຈີດບໍ່ດົນ ຈີດເຂົ້າແຕ່ທຳອິດ ປະມານບໍ່ຮອດ 50ຕົ້ນກໍລຸຍລະ ກໍແບບເຂົ້າ ເວົ້າງ່າຍໆວ່າເຂົ້າແບບມັນລຸຍໄວນະ ບໍ່ຄືຫີນ ເວລາເອົາຫີນອ່ອນຖູດີໆ ມັນຈະເຂົ້າ ມັນຈະຢູ່ດົນເລີຍ. ປະມານ ຂ້ອຍກຣີດປະມານ800-900ຕົ້ນເນາະ ມັນບໍ່ ລັບເທື່ອດຽວລະ ບໍ່ໄດ້ລັບຫຼາຍເທື່ອ ລັບເທື່ອດຽວໃຫ້ມັນເຂົ້າໆນະ ໃຊ້ເວລາລັບດົນແດ່ໜ້ອຍໜຶ່ງ ແຕ່ວ່າມັນເຂົ້າແລ້ວກະກຣີດໄປຕະຫຼອດເລີຍ ມັນຈັ່ງບໍ່ເປືອງມີດເຮົາຫຼາຍ. ບາງຄົນກຣີດໄປແຖວໜຶ່ງ 100ຕົ້ນ 200ຕົ້ນ ມາລັບໃໝ່ນະ ຄືນໜຶ່ງລັບສີ່ຫ້າເທື່ອ ຊ້າຍ້ອນມາລັບມີດນີ້ແຫຼະ ກຣີດຢາງນະ. ປັດເບົາໆ ປັດ ອັນນີ້ຄືການເອົາຄົມແລ້ວເດີ ເຮົາຈະເນັ້ນລົງທາງໜ້າໜ້ອຍໜຶ່ງ ຕອນດຶງກັບ ບໍ່ຕ້ອງໃສ່ແຮງເດີ ຕອນດຶງກັບເດີ ຕອນດຶງ ຕອນຍູ້ໄປຫາ ໃສ່ແຮງຢູ່ໜ້ອຍໜຶ່ງ ຕອນດຶງກັບແລ້ວປະເລີຍ ດຶງເບົາໆເລີຍ. ຕອນນີ້ເອົາຄົມເນາະ ເອົາຄົມປາຍແຫຼມເດີ ອັນນີ້ເດີ ອັນນີ້ປັດແກ້ມ ເຂົາຮ້ອງປັດແກ້ມ ວິທີປັດແກ້ມ ຍູ້ເຂົ້າໄປແລ້ວກໍດຶງກັບ ນີ້ວິທີປັດແກ້ມ ມັນເຮັດອັນນີ້ເດີ ເຮັດເປັນມົນໆ ປັດຍູ້ຂຶ້ນໄປຫຼາຍໆໂລດ ນີ້ ໃຫ້ມັນບາງ ໃຫ້ຈຸດນີ້ບາງ ແຮງບາງຫຼາຍແຮງຄັກ ອັນນີ້ ຕົວນີ້ ມັນຈັ່ງບໍ່ກຣີດຕົ້ນຢາງເຮົາ. ປັດແກ້ມອັນນີ້ ປັດແກ້ມແລ້ວລະຖູເຂົ້າໄປນີ້ ອັນນີ້ເຂົາເອົາຄົມ ເອົາຄົມເດືອຍ ເບົາໆເດີ ບໍ່ຕ້ອງໃສ່ແຮງຫຼາຍ ໃສ່ແຮງຫຼາຍເດືອຍມັນຊິປູເດ້. ອັນນີ້ເຮົາໃສ່ມີແຕ່ແຮງຫີນຢ່າງດຽວເລີຍເນາະ ເຮົາບໍ່ໄດ້ຫຍັງເລີຍ ເອົານ້ຳໜັກຂອງຫີນແລ່ນຢ່າງດຽວເລີຍ ມີແຕ່ທາງຂ້າງນີ້ເຮົາດັນຊ່ອຍໜ້ອຍໜຶ່ງ. ເອົາມາເບິ່ງການເຊັກວ່າເຂົ້າບໍ່ ບໍ່ເຂົ້າ. ນີ້ຍັງບໍ່ເຂົ້າເນາະ ໃສ່ຄືນກ່ອນວ່າມັນເປັນນຳຫຍັງ. ບາງທີກໍເປັນນຳນ້ຳມັນປີ້ນເນາະ. ໃສ່ ເອົາຄົບອີກບາດທີສອງ ເຮົາຈະເຮັດໄວໆໜ້ອຍໜຶ່ງເດີ. ກ້ອງມັນຈະສັ່ນເນາະ ເພາະວ່າໃສ່ກ້ອງຫ້ອຍຄໍ. ລອງໄປເຮັດລອງເບິ່ງເນາະ ສູດນີ້ເນາະ ກໍຄືເດືອຍນີ້ເຮົາຕ້ອງລັບໃຫ້ມັນ ນີ້ ທາງນີ້ ທາງນີ້ລັບເຈີຍເຂົ້າໄປທາງນີ້ ທາງນີ້ກໍລັບເຈີຍໄປ ແລ້ວກໍເທົ່ານີ້ລູບຊື່ໆ ບໍ່ຕ້ອງເຈີຍລົງເດ້ ແລ້ວກໍລັບທາງນີ້ ສົມມຸດມັນເຈີຍເຂົ້າມາໃນນີ້ແລ້ວເນາະ ແລ້ວເຮົາມາລັບທາງເທິງນະ ເຮົາກໍແລ່ນຊື່ໆເລີຍ ແລ່ນຊື່ໆເລີຍກໍໄດ້. ຕົວນີ້ມັນກັນບໍ່ໃຫ້ແບບເວລາເຮົາດຶງແລ້ວມັນຈະຊັກລົງລຸ່ມ ເຮັດໃຫ້ເປືອງຂີ້ຢາງ ເພາະວ່າເຮົາໃສ່ ເຮົາເປັນສາຍກະຕຸກເລີຍເນາະ ຊຸກເຂົ້າໄປງັດ ຊຸກງັດ ຊຸກງັດ ເປັນການກຣີດງັດ ເປັນການກຣີດແບບກະຕຸກນະ. ປັດ ປັດ ເຊັກເບິ່ງ ເອົາມືລູບເບິ່ງ ນີ້ ເວລາລູບແລ້ວມັນຊາແຈັດ ມັນກໍຄືໄດ້ເນາະ. ນີ້ ຖ້າມັນເປັນແບບນີ້ນະ ກໍຄືໄດ້ເນາະ. ເວລາເຮົາເອົາມືໄປລູບ ມັນຈະໜຽມແຍບແຍດເລີຍ ໜຽມແບບຈີດໆເລີຍນະ ແລ້ວມັນເຂົ້າແຮງ. ໂອເຄ ແບບນີ້ເນາະ. ຜູ້ໃດຍັງລັບມີດບໍ່ເຂົ້າ ຫຼືວ່າບໍ່ເຂົ້າໃຈໃນການເອົາຄົມເອົາເດືອຍອີ່ຫຍັງນະ ໃຫ້ຄອມເມັນ ຫຼືວ່າ ແລະ ຄອມເມັນໃນຊອກໃນກ້ອງນີ້ກໍໄດ້ ດຽວເຮົາມາຕອບຄອມເມັນໃຫ້ ຫຼືວ່າຢາກໃຫ້ມັນແນ່ໃຈ ຢາກໃຫ້ເຂົ້າເຖິງດີໆ ກໍມີແຕ່ແຊັດລົມກັນເນາະ. ເຮົາມີຊ່ອງທາງຕິດຕໍ່ແຊັດລົມກັນ. ໂອ້ຍ ຊາວສວນຢາງຄືກັນ ເຮົາບໍ່ຖີ່ວິຊາດອກ. ມີຫຍັງບໍ່ຮູ້ກະແຊັດ ກະຄອມເມັນຖາມກັນໂລດ ດຽວຕອບໃຫ້. ແຕ່ກ່ອນເຄີຍໃຊ້ມີດຍີ່ຫໍ້ເທວະດາ ຫຼືວ່າ 99 ນະ ມັນກຣີດຍາກ ແລ້ວກະມັກລະໄດ້ລັບຕະຫຼອດ ມັນບໍ່ກ້າເດ້ເນາະ ມັນບໍ່ຄ່ອຍກ້າປານໃດນະ. ມັນເປັນມີດຍີ່ຫໍ້ທີ່ມັນບໍ່ດີວ່າຊະ ບໍ່ແມ່ນວ່າບໍ່ດີດອກ ມັນຂຶ້ນກັບສູດ ມັນຂຶ້ນກັບລາຄາ ເວົ້າງ່າຍຊະ ຫຼືວ່າຄົນມັກ ຂຶ້ນກັບສູດລັບເຂົາເຈົ້າບໍ່. ຂ້ອຍເຄີຍຊື້ມາໃສ່ສອງ ລາຄາບໍ່ທຳມະດາເດ້ 5,000 ປາຍ ເອີຍ 500 ປາຍ. ໂຕນີ້ບໍ່ຮອດ 500 ແຕ່ວ່າໂຕນີ້ກຣີດດີກວ່າຫຼາຍເນາະ. ມີຄົນແນະນຳມາວ່າ 500 ອີ່ຫຍັງກໍຊື້ມາໝົດແລ້ວ ກາເທວະດາອີ່ຫຍັງ ມັນລັບແລ້ວ ເວລາກຣີດແລ້ວມັນບໍ່ມ່ວນ ໄດ້ລັບຕະຫຼອດນະ. ມັນກຣີດບໍ່ຄ່ອຍມ່ວນປານໃດ ເທວະດາ. ອັນນີ້ເຮົາຊິມາກຣີດໃຫ້ເບິ່ງເນາະ. ອັນນີ້ເປັນ AVA 1 ເອີ AVA 13 ເນາະ. ໂຕນີ້ຈະເປັນມີດຕີຈາກພາກໃຕ້ຂອງໄທ. ນີ້ ມີດຕີຈາກພາກໃຕ້ຂອງໄທ ງາມໆເລີຍ. ຊົງມັນເປັນຊົງນີ້ ໃຫຍ່ສ່ຳໄມໂຄເລີຍ. ກຣີດນີ້ມ່ວນສຸດ. ມັນເປັນເຫຼັກກ້ານະ ເວລາເຮົາກຣີດນີ້ຈະດັງແກລ້ງໆເລີຍນະ. ຖ້າເປັນເທວະດາ ຫຼືວ່າໄມໂຄ ມັນຈະດັງຈັດໆໆ. ໂຕນີ້ຈະດັງກິ້ງໆ ນີ້ ເຮັດມືເບົາໆເດີ້ທຸກຄົນ. ນີ້ ບໍ່ຕ້ອງໃສ່ແຮງ. ອັນນີ້ມັນເປັນຢາງເຮົາຖິ້ມໄວ້ຫຼາຍມື້ເດ້ ຖິ້ມໄວ້ເປັນທິດລະ ເພາະວ່າຝົນຕົກຕະຫຼອດ. ເວລາເຮົາກຣີດມັນຈະບໍ່ເຂົ້າດີ ມັນຈະມີຂີ້ເສັ້ນດຳຫັ້ນນະ. ເວລາເຮົາກຣີດລະ ມັນຈະຂ້ອງຄາແກັກໆ ແກັກໆຢູ່. ຖ້າເປັນມື້ອື່ນ ຫຼືມີດຖັດໄປ ມັນຈະສະບາຍ ດຶງມັນຈະບາງ. ອັນນີ້ເຮົາກຣີດບາງແລ້ວຢາງບໍ່ລົງເລີຍເນາະ. ເຮົາກໍເລີຍໄດ້ກຣີດໜາໜ້ອຍໜຶ່ງ. ກຣີດໜາມັນຈະດຶງເກາະ ດຶງຟືນໜ້ອຍໜຶ່ງ. ນີ້ ຄ່ອຍດຶງເບົາໆ. ອັນນີ້ໄດ້ກຣີດໜາ ເພາະວ່າມັນຫຼາຍມື້. ໂອເຄ ເຫັນເນາະ ປັກ ຈຶບ ງັດຂຶ້ນ. ຫຼັງຈາກໄດ້ຮ່ອງນີ້ນະ ຮ່ອງທີ່ເຮົາງັດຂຶ້ນໄດ້ເນາະ ເຮົາຈະວາງມືເບົາໆ ດຶງມາ. ຫົວມີດເຮົາຈະແນບຕິດກັບໂຕນີ້ເນາະ ເພື່ອບໍ່ໃຫ້ມັນເຂົ້າແກ່ນ. ດຶງມາແລ້ວເຮົາກໍກະຕຸກຂຶ້ນໜ້ອຍໜຶ່ງ. ນີ້ຢາງປະໄວ້ດົນ ມັນຈະ ບໍ່ເຂົ້າຮ່ອງດີນະ. ນີ້ສວນຢາງເຮົາປະມານ 800-900 ຕົ້ນ. ລັບມີດເທື່ອດຽວລະ 800-900 ຕົ້ນ. ຖ້າມັນບໍ່ໄປຕຳເຫຼັກອີ່ຫຍັງ ຫຼືວ່າຕຳຕູດ ລັບມີດເທື່ອດຽວກໍແລ້ວລະ. ນີ້ມີໄກ່ຢູ່ຄູ່ສອງໂຕ ມີຢູ່ຜູ້ດຽວເນາະ. ມີແຕ່ບໍ່ຮູ້ຊິເວົ້ານຳຜູ້ໃດ ກໍເວົ້ານຳກ້ອງນີ້ແຫຼະ. ລົມກັບຜູ້ໃດຫຼົງເຂົ້າມາເບິ່ງຄລິບກໍເບິ່ງ ມັນເປັນແນວໃດເນາະ. ເວົ້າຜິດເວົ້າຖືກບ່ອນໃດກໍຄອມເມັນບອກເລີຍເນາະ ແລ້ວເຮົາຊິໄດ້ປັບປຸງໃໝ່. ອັນນີ້ເຮົາເປັນຊ່ອງ ເຮົາເຮັດກ່ຽວກັບສວນ ແລ້ວກະກ່ຽວກັບທຳມະຊາດເນາະ. ເຮົາເຮັດໄຮ່ເຮັດສວນ ປູກໝາກມ່ວງ ໝາກນີ້ ໝາກມ່ວງອີ່ຫຍັງ ປູກຢາງນ້ອຍແດ່ ຫຼາຍຢ່າງ. ຖ້າໃຜມັກແບບນີ້ກະກົດຕິດຕາມໄວ້ກະໄດ້ ໄວ້ລົມກັນເນາະ. ເປັນແນວໃດກະຄອມເມັນລົມກັນ. ຂ້າພະເຈົ້າຊິໄດ້ຈົບຄລິບພຽງເທົ່ານີ້ເນາະ. ຖ້າຢາກໃຫ້ສອນເລື່ອງລັບມີດບ່ອນໃດອີກນະ ຄອມເມັນບອກເດີ້.